ສະບາຍດີທຸກທ່ານເນາະ ສະບາຍດີໃນວັນທີ 4 ເດືອນ 10 2025 ທຸກຄົນ ຢູ່ທີ່ນະຄອນຫຼວງວຽງຈັນເຮົາເນາະ ດິນຟ້າອາກາດຂຶ້ນມາຖ່າຍທຳອັບເດດປະຈຳວັນໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນມື້ນີ້. ຟ້າຄຶ້ມ ຟ້າບົດ ເມື່ອກີ້ນີ້ຝົນລົງມາເດ້ທຸກຄົນ ຝົນລົງມາແຮງເຕີບເມື່ອກີ້ນີ້ນະ ແລ້ວບັດນີ້ມັນເອື້ອນເຊົາໄປແລ້ວເນາະ. ນີ້ບັນຍາກາດມື້ນີ້ ທ້ອງຟ້າອາກາດປະມານນີ້ແຫຼະ. ມື້ເຊົ້ານີ້ຕົກລົງມາຍິບໆໆ ແລ້ວເມື່ອກີ້ນີ້ແຮງເຕີບຕອນປະມານ 7 ໂມງປາຍຫາ 8 ໂມງນະ. ເລີ່ມໆ ບັດນີ້ມາກໍເຊົາລະເນາະ ເຊົາເປັນປະມານນີ້ລະ. ອັບເດດລ່າສຸດໃນມື້ນີ້ ວຽງຈັນບ້ານເຮົາ 2025 ອີກຕາມເຄີຍເນາະ. ມື້ນີ້ເຮົາມາເລົ່າຂ່າວຄາວ ອັບເດດຂ່າວບຸນຊ່ວງເຮືອທ່າວັດຈັນເນາະ. ມີປະເພດເຮືອນີ້ເຂົ້າຮ່ວມນີ້ເທົ່າໃດກໍທຸກຄົນ ດຽວເຮົາຍ່າງໄປເບິ່ງ ມີ ເບິ່ງເດີ ຫ້າ ເກົ້າ 11 12 ລຳເນາະ. ມີເຮືອຊ່ວງປະເພນີຊາຍຫ້າລຳເນາະ ແລ້ວກໍມີເຮືອສູດຊາຍບໍ ສີ່ລຳ ແລ້ວກໍມີເຮືອຊ່ວງຍິງບໍ ຍິງປະເພນີ ເຮືອຊ່ວງຍິງ ອັນນ່າ ສາມລຳວ່າແມ່ນຫຍັງປະມານນີ້. ດຽວເຮົາລາຍລະອຽດຂຶ້ນມາທ້າຍຄລິບໃຫ້ທຸກທ່ານໄດ້ເບິ່ງເນາະ ວ່າເຮືອທີ່ເຂົ້າຊ່ວງຫັ້ນມັນເປັນມາແຕ່ໃສ ມີບໍລິສັດຫຍັງແດ່ ມີພາກສ່ວນໃດແດ່ ເຮືອຂອງປະເພດໃດແດ່ນະ ດຽວມີຢູ່ທ້າຍຄລິບເນາະ. ອັນນີ້ເຮົາຂຶ້ນມານີ້ໂອ້ລົມປະມານນີ້ເນາະ ຂຶ້ນມາອັບເດດພາຊົມບັນຍາກາດເປັນພາບມຸມສູງຢູ່ເຂດນີ້ໃຫ້ທຸກທ່ານໄດ້ເບິ່ງໄດ້ຊົມ ອັບເດດສະພາບດິນຟ້າອາກາດຢູ່ນະຄອນຫຼວງວຽງຈັນເຮົາທຸກຄົນ. ມື້ນີ້ກໍປະມານນີ້. ໂອ້ ທາງນີ້ແລ້ວຫຼາຍ ເຂົາເຈົ້າເຮັດ ເຂົາເຈົ້າສ້າງຢູ່. ມີ FC ເພິ່ນຖາມວ່າຕຶກຂຽວໆນີ້ສ້າງຈັກຊັ້ນເນາະ ນີ້ຈະປະມານ ນີ້ເພິ່ນເຮັດຊັ້ນດາດຟ້າແລ້ວເດ້ ໜ້າຈະປະມານສີ່ຫ້າຊັ້ນນີ້ແຫຼະທຸກຄົນເນາະ ໜ້າຈະສຸດສ່ຳນັ້ນແລ້ວບໍ ເພາະວ່າມັນບໍ່ມີເຄນ ຖ້າມີເຄນຕັ້ງນີ້ໜ້າຈະສູງຂຶ້ນອີກເນາະ. ຄືຕົວນັ້ນສູງ ຕົວຕໍ່ໄປ ຕົວນີ້ກໍສູງ ຕົວນີ້ກໍຫຼາຍຊັ້ນເນາະ ຕົວນີ້ປະມານຈັກຊັ້ນ ສອງ ສີ່ ແປດຫວາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າຊັ້ນ 10 ຊັ້ນເນາະຕົວນີ້. ແຕ່ຕົວນັ້ນຫາຂຶ້ນເຮັດເປັນດາດຟ້າແລ້ວເດ້ ແຕ່ວ່າເຂົາເຈົ້າເຮັດປູຂຶ້ນ ປູຂຶ້ນ ປູຂຶ້ນ ລອງເບິ່ງຕໍ່ໄປເນາະ ຫຼາຍຊັ້ນຢູ່ທຸກຄົນເນາະ. ນີ້ແຫຼະທຸກຄົນ ສະພາບອາກາດບ້ານເຮົາມື້ນີ້ນະ ນະຄອນຫຼວງວຽງຈັນເນາະ ຕອນນີ້ກໍປະມານ 10 ໂມງເຄິ່ງ ເຮົາຂຶ້ນມານີ້ ມື້ແລງນີ້ເຮົາຈະໄປຖ່າຍທາງໃດເນາະ ມື້ແລງນີ້ເລີກວຽກເດິກເດີທຸກຄົນເອີຍ 7 ໂມງພຸ້ນ ແຕ່ເບິ່ງຕົວຈິງວ່າເຮົາຈະໄປຖ່າຍໃສເນາະ ແຕ່ຕ້ອງໄປແນ່ນອນ ໄປຖ່າຍແນ່ນອນ ແຕ່ບໍ່ຮູ້ວ່າຖ່າຍໃສຫັ້ນແຫຼະ. ຢ່າລືມກົດຕິດຕາມໄວ້ເນາະ ຖ້າທ່ານໃດຍັງບໍ່ທັນຕິດຕາມນະ ເຮົາຈະອັບເດດໃຫ້ທຸກຄົນໄດ້ເບິ່ງເລື້ອຍໆດອກ. ໂອ້ ອັນນີ້ລົງໄປແລ້ວ ລົງໄປເບິ່ງໂຊນເບື້ອງນັ້ນເນາະ ໂອ້ ໂອ້ ຂຶ້ນມາໂອ້ລົມທັກທາຍທ່ານຜູ້ຊົມ ຍ່າງໄປທາງໂຊນເບື້ອງນັ້ນບັດນີ້. ຟ້າບົດເນາະ ວ່າເຮົາວ່າຊິໄປທາງວັງວຽງກໍບໍ່ໄດ້ໄປ ໂອ້ ໄປຖ່າຍທາງວັງວຽງອັບເດດເນາະ ຍັງບໍ່ໄດ້ໄປຈັກເທື່ອວັງວຽງເຮົານີ້ ໄປຖ່າຍ ໄປຫຼິ້ນ ລົດໄຟເຮົາກໍຍັງບໍ່ໄດ້ຂີ່ເດ້ທຸກຄົນ ເຂົາເຈົ້າຂີ່ລາງມັນຈົນນັ້ນຊິຫ້ຽນລະ ສີລົດເຂົາເຈົ້າເຮັດຄືນຈັກເທື່ອ ແລ້ວເຮົາຍັງບໍ່ໄດ້ຂີ່. ໂອ້ໂຫ ອັນນີ້ມີນ້ຳ ນ້ຳຫົ່ງເນາະ ໂອ້ ສ່ວນທາງເບື້ອງນີ້ຕໍ່ ຍ່າງຢູ່ລະບຽງໂຮງແຮມເຂົາເຈົ້ານີ້ ທັກທາຍມື້ນີ້ເນາະ ໃນຕອນເຊົ້າຂອງວັນທີ 4 ເດືອນ 10 2025 ບຸນຊ່ວງເຮືອນີ້ ອັນນ່າ ແມ່ນມື້ແທ້ເລີຍແມ່ນມື້ທີ 6 ມື້ທີ 7 ເນາະ ມື້ແທ້ໆ ມື້ຄຶກຄື້ນແທ້ໆ ແຕ່ເພິ່ນເລີ່ມຫຼິ້ນໄປນີ້ ດຽວມື້ນີ້ໄປແລ້ວເດ້ ສີ່ ຫ້າ ຫົກນີ້ໄປແລ້ວເດ້ ເພິ່ນເລີ່ມງັນ ເພິ່ນເລີ່ມຫຍັງໄປແລ້ວເນາະ ຮ້ານຂາຍເຄື່ອງແມ່ນຫຍັງກໍຫຼາຍ ທຸກຄົນເອີຍ ໄປຫຼິ້ນໄປມ່ວນໄດ້ ມີທັງຮ້ານອາຫານດັງໆເດັດໆຂອງລາວເຮົາ ແລ້ວກໍທາງຝັ່ງໄທເນາະ ເຕັມເລີຍ. ດຽວຍັງມີຮູບພາບວິດີໂອຂອງຮ້ານອາຫານໄທເນາະ ທີ່ເພິ່ນມາເປີດຢູ່ແຄມຂອງຫັ້ນ ເຕັມເລີຍເນາະ ບາງເທື່ອຈົນສະກົວບໍ່ທັນເລີຍນະ ສະບຽງບໍ່ທັນ. ດຽວເຮົາເອົາຂຶ້ນໃຫ້ທຸກທ່ານໄດ້ເບິ່ງເນາະ ຈັກໜ້ອຍເນາະ. ເປັນຮ້ານອາຫານຂອງຄົນໄທທີ່ເພິ່ນມາເປີດ. ນີ້ຄົນລາວເຮົານີ້ກໍຖືວ່າ ໂອ້ ນິຍົມອາຫານໄທຫຼາຍຢູ່ທຸກຄົນເອີຍ. ນີ້ແຫຼະທຸກຄົນ ອາຫານລາວ ອາຫານໄທນີ້ຄືກັນທຸກຄົນເນາະ. ໄດ້ຍິນສຽງເພິ່ນອັນນັ້ນຢູ່ ເພີ່ມໆ ມັກລົດຊາດຄ້າຍຄືກັນເນາະ ຄົນລາວຄົນໄທເຮົານີ້ນະ. ເພາະວ່າຮີດຄອງປະເພນີແມ່ນຫຍັງຕ່າງໆ ພາສາການປາກເວົ້າເນາະ ອາຫານການກິນ ວິຖີການດຳລົງຊີວິດກໍຄ້າຍຄຶງກັນຫັ້ນ. ພາສາປາກເວົ້າກໍຄືກັນເນາະ. ດຽວເຮົາມີພາບອັນນັ້ນຂຶ້ນມາໃຫ້ທຸກທ່ານໄດ້ເບິ່ງຈັກໜ້ອຍນະ. ເອົາ ຄລິບນີ້ປະມານນີ້ຊະ. ໂອ້ ໄດ້ຍິນສຽງເພິ່ນຕໍ່ເສົາເຂັມຢູ່ເນາະ. ເອົາ ປະມານນີ້ທຸກຄົນເນາະ ທັກທາຍທ່ານຜູ້ຊົມໃນມື້ນີ້. ຢ່າລືມຫຼິ້ນບຸນຊ່ວງເຮືອບ້ານເຮົາ ເພິ່ນກະກຽມແລ້ວ ງານໄປແລ້ວເນາະ. ມື້ນີ້ໄປແລ້ວ ວັນທີ 4 5 6 7 ນີ້ ຮອດວັນທີ 8 ມື້ສຸດທ້າຍເນາະ. ວັນທີ 7 ຄ່ຳຄືນຂອງວັນທີ 7 ກໍຈະມີການລອຍກະທົງເນາະ. ແລ້ວວັນທີ 8 ຕອນເຊົ້າກໍມີການຊ່ວງເຮືອ ແມ່ນຫຍັງປະມານນີ້. ມື້ວັນທີ 8 ກໍມື້ສຸດທ້າຍແລ້ວເນາະ. ອີກຕົນກໍຕໍ່ໃສ່ງານບຸນພະທາດຫຼວງວຽງຈັນຕໍ່ ງານບຸນໃຫຍ່ລະດັບປະເທດແຫຼະ ງານບຸນທາດຫຼວງ ສູນເຕົ້າໂຮມລວມຈິດໃຈຂອງຄົນລາວທົ່ວໂລກເນາະ. ເອົາ ປະມານນີ້ທຸກຄົນ ຄລິບນີ້ນະ ພົບກັນໃໝ່ຄລິບຖັດໄປເນາະ. ຂອບໃຈທີ່ຮັບຊົມ ສະບາຍດີ. ตอนนี้เราก็มาถึงแล้วนะครับผม งานแข่งเรือ งานแข่งเรือเราจะบอกว่าปีนี้เรามาเป็นปีแรก สรายุซูชิมาเป็นปีแรกนะครับผม พิกัดหาง่ายๆ อยู่ตรงข้ามหน้าโรงแรมอมารี ຜູ້ໃດລູກຄ້າສາວ ສປປ ລາວ ຜູ້ໃດທີ່ມາຈາກຕ່າງແຂວງຕ່າງເມືອງ ຢາກລອງກິນສະລາຍຸຊູຊິ ມີບາງຄົນທີ່ຮູ້ຈັກສະລາຍຸຊູຊິແລ້ວ ແຕ່ຍັງບໍ່ເຄີຍໄດ້ກິນເທື່ອ ມື້ນີ້ນຸ່ຍມາແລ້ວຄັບຜົມ ຕອນນີ້ກໍຄືລູກນ້ອງ ເບິ່ງ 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 ເຮົາຕຽມຂອງມາຫຼາຍສ່ຳໃດ ເຮົາຕຽມຂອງມາໃຫ້ລູກຄ້າສາວ ສປປ ລາວ ແບບ ຄືອັດມາເຕັມທີ່ ມາງານນີ້ນຸ່ຍລົງທັງເບິດສາມບູດເນາະ ກໍເປັນໜຶ່ງ ສອງ ສາມ ກໍຄືຈັດຕຽມພື້ນທີ່ໃຫຍ່ໄວ້ ຕຽມຮອງຮັບລູກຄ້າເລີຍ ບໍ່ວ່າລູກຄ້າອີ່ມາຊື້ທາງໃດ ຊື້ຝັ່ງນັ້ນກໍໄດ້ ຊື້ຝັ່ງນີ້ກໍໄດ້ ບໍ່ວ່າລູກຄ້າອີ່ມາຈາກເມືອງໃດແຂວງໃດ ກໍຝາກມາຕິດຕາມກັນຫຼາຍໆເດີຄັບຜົມ ສະລາຍຸຊູຊິ ມື້ນີ້ກຳລັງຕັ້ງຮ້ານຢູ່ ຕັ້ງຮ້ານຍັງບໍ່ທັນເສັດເທື່ອ ຄັນຕັ້ງຮ້ານແລ້ວ ນຸ່ຍອີ່ຣີບອັບເດດເລີຍວ່າ ເຮົາມາຮອບນີ້ເຮົາມີສິນຄ້າໃໝ່ມານຳ ດຽວ ຫາງແຖວດ້ານນີ້นะครับ ສອງຝັ່ງ ມີສອງແຖວนะครับ ລູກຄ້າມີສອງແຖວนะครับผม ສະຖານະການຕອນນີ້ກໍຄືຄົນແໜ້ນມາກເລີຍนะครับผม ຜູ້ໃດທີ່ຢູ່ ຈະມາບຸນຊ່ວງເຮືອนะครับผม ແວະມາໄດ້ຮ້ານເຮງເຮງໂມຈິ ແລ້ວກໍຮ້ານສະລາຍຸຊູຊິ ຮ້ານສະລາຍຸຊູຊິກໍຄົນແໜ້ນແຮງนะครับผม ແລ້ວກໍໂມຈິກໍຄືຕໍ່ສອງແຖວຕັນທາງແລ້ວนะครับผม ຜູ້ໃດມາ ດຽວ ພรุ่ງนี้เดี๋ยวจะเปิดสองฝั่งให้นะครับผม วันนี้ขอเปิดฝั่งเดียวก่อนนะครับผม เพราะว่ามันบ่ทันอีหลีนะครับผม ຜູ້ໃດທີ່ເຄີຍກິນແລ້ວ ຝາກຣີວິວໃຫ້ປອນແດ່ເດີຄັບເດີ ທັງຊູຊິ ທັງໂມຈິ ຢູ່ຕรงนี้แล้วครับผม ที่งานบุญส่งเรือนะครับ ອັນໄຫນຄັບ? ໄດ້ຄົນລະໜຶ່ງລູກນະຄັບ ໜຶ່ງອໍເດີນະຄັບຜົມ. ສຳບາຍດີ ສປປ ລາວນະຄັບຜົມ. ມື້ນີ້ກະຈະບອກວ່າຢ່າເພິ່ງດຣາມານະຄັບຜົມ ເພາະວ່າໂມຈິກ່ອນກຳນົດໃຫ້ຄົນລະໜຶ່ງລູກນະຄັບຜົມ ຄົນລະໜຶ່ງລູກເດີ ເພາະວ່າຖ້າລາງຄົນແບບລໍນານມາກນະຄັບຜົມ. ໄດ້ຄົນລະໜຶ່ງລູກນະຄັບ ໜຶ່ງອໍເດີນະຄັບຜົມ. ນີ້ນະຄັບຜົມ ກໍຄືແບບປ້ອນທຳໄມ່ທັນຈິງໆນະຄັບຜົມ. ຖາມວ່າຢາກຂາຍບໍ່? ຢາກຂາຍມາກ ບາງຄົນມາຫ້າ ມາ 10 ນະຄັບຜົມ ແຕ່ວ່າພໍ່ຄ້າກໍແບບສົງສານນະ ສົງສານຄົນທີ່ຢືນລໍ ບາງຄົນຢືນລໍເປັນຊົ່ວໂມງນະຄັບຜົມ. ປອນກໍເລີຍແບບວ່າກຳນົດເລີຍໃຫ້ຄົນລະໜຶ່ງລູກນະຄັບຜົມ ແຕ່ວ່າມື້ອື່ນປອນຊິມາແຈ້ງອີກເທື່ອວ່າໄດ້ຄົນລະເກີນໜຶ່ງລູກບໍ່ ດຽວພรุ่ງນີ້ຈະເພີ່ມລາຍຜະລິດໃຫ້ນະຄັບຜົມ. ແຕ່ວ່າມື້ນີ້ກະໃຫ້ຄົນລະໜຶ່ງລູກກ່ອນເດີຄັບເດີ ຕໍ່ໜຶ່ງຄົນຕໍ່ໜຶ່ງສິດນະຄັບຜົມ ເພາະວ່າພໍ່ຄ້າເຮັດບໍ່ທັນອີ່ຫຼີ ກະລິໂຕນພວກພີ່ໆແມ່ໆເນາະ ຫາລາງຄົນຊື້ໄປໃຫ້ຫຼານ ຊື້ໄປໃຫ້ລູກ ກະຢືນຖ້າເຫື່ອແຕກນະຄັບຜົມ. ຂະໜາດພໍ່ຄ້າກະເມື່ອຍແລ້ວ ກະເລີຍແບບວ່າກຳນົດແຄ່ຄົນລະໜຶ່ງລູກພໍນະຄັບຜົມ. ຈັ່ງໃດກະເຫັນໃຈພໍ່ຄ້າ ແລ້ວກະເຫັນໃຈຄົນຢືນຖ້າເນາະ ຫາລາງຄົນກະມາຫ້າກ້ອນ 10 ກ້ອນຈັ່ງຊີ້ເນາະຄັບຜົມ. ຈັ່ງໃດກະມື້ອື່ນດຽວເພີ່ມການຜະລິດໃຫ້ນະຄັບຜົມ. ຈັ່ງໃດກະຝາກຮ້ານສາລາຍຸດຊູຊີນຳແດ່ເດີຄັບຜົມ ແລ້ວກະຮ້ານໂມຈິຄຣີມຊີສ ເປັນຮ້ານຂອງປອນເອງນະ.